ໂອເຄ ສະບາຍດີ ສະບາຍດີພີ່ນ້ອງ ພໍ່ແມ່ພີ່ນ້ອງເໝິດທຸກໆທ່ານເນາະ ພີ່ນ້ອງເນາະ, ລຸງປ້າອາວອາ ຍາດຕິພີ່ນ້ອງທັງຫຼາຍ ທັງໃກ້ທັງໄກ ທັງນອກທັງໃນ ພີ່ນ້ອງເນາະ, ທຸກໆທ່ານ ເອັຟຊີທີ່ໜ້າຮັກທຸກທ່ານເນາະ. ກະຊິມີຂ່າວດີໜ້ອຍໜຶ່ງເນາະ ພີ່ນ້ອງເນາະ, ມີການປ່ຽນແປງໜ້ອຍໜຶ່ງເນາະ, ຂ່າວດີກັບພໍ່ປັນນີ້ແຫຼະເນາະ ພີ່ນ້ອງເນາະ. ກະມີການປ່ຽນແປງໜ້ອຍໜຶ່ງເນາະ ອ້າຍນ້ອງທີມງານຢູ່ນີ້ເນາະ, ກະຂໍຂອບອົກຂອບໃຈອ້າຍນ້ອງເນາະ ທີມງານ ເພິ່ນເຫັນໃຈ ເພິ່ນແບບວ່າເອົາໃຈຊ່ອຍເນາະ, ຢາກໃຫ້ພໍ່ປັນທຳຢູທູບນີ້ໃຫ້ມັນຜ່ານຫັ້ນນະ ພີ່ນ້ອງເນາະ, ໃຫ້ມັນຜ່ານ ໃຫ້ມັນໄດ້ລາຍໄດ້ວ່າຊັ້ນຊະເນາະ. ເພິ່ນກໍເລີຍແບບວ່າອາສາສະໝັກ ແບບວ່າໄປປ່ຽນເນາະຊະ ເອົາໃຈຊ່ອຍໄປປ່ຽນພໍ່ປັນເນາະ, ລາວປ່ຽນກັນຄົນລະເດືອນເນາະ ຊ້ຳຊານະ. ອັນນີ້ຊ່ອງຢູທູບຜ່ານເນາະ ພີ່ນ້ອງ, ກໍຂໍຂອບອົກຂອບໃຈພີ່ນ້ອງເນາະ ທີ່ເອົາໃຈຊ່ອຍເນາະ ພີ່ນ້ອງເນາະ. ເພິ່ນວ່າເພິ່ນໄປປ່ຽນ ແລ້ວກໍໃຫ້ຂ້ອຍ ໃຫ້ພໍ່ປັນນີ້ໄປກາງຄືນແທນເພິ່ນເນາະ, ແຕ່ວ່າຍັງໄດ້ສັນຍານຢູ່ນີ້ກໍຍັງດີຫັ້ນນະ, ເຮັດຄລິບເຮັດຫຍັງມັນຜ່ານຫັ້ນນະ ພີ່ນ້ອງເນາະ. ພີ່ນ້ອງຢູ່ນີ້ເຂົາກໍເອົາໃຈຊ່ອຍ ພີ່ນ້ອງເອີຍເນາະ, ກໍດີໃຈນຳເນາະ ພີ່ນ້ອງ, ຂອບອົກຂອບໃຈນຳພີ່ນ້ອງຫຼາຍໆ ທີ່ໃຫ້ກຳລັງໃຈມາຕະຫຼອດເນາະ ພີ່ນ້ອງເນາະ. ກະເລີ່ມມັນໄປກາງຄືນແລ້ວ ພີ່ນ້ອງ ວັນນີ້ເນາະ, ເລີ່ມມື້ນີ້ໄປກາງຄືນແລ້ວ ເພາະວ່າມື້ອື່ນແລ້ວກະຊິເຂົ້າໄປເບິ່ງສະຖານທີ່ບ່ອນຢູ່ບ່ອນນອນເນາະ. ຄັນຖ້າເຂົາເຮັດບ່ອນຢູ່ບ່ອນນອນແລ້ວ ຢູ່ພຸ້ນກະໄດ້ກະກຽມເຂົ້າໄປແລ້ວເນາະ, ກະກຽມເຂົ້າໄປ. ແຕ່ວ່າພໍ່ປັນກໍຍັງຢູ່ນີ້ແຫຼະ ເຮັດກາງຄືນບັດນີ້ເນາະ, ນະຄອນສະຫວັນຢູ່ກາງເວັນເນາະ ພີ່ນ້ອງ. ກະກາງຄືນກໍຍັງດີວ່າມັນມີສັນຍານມີຫຍັງແດ່ຫັ້ນນະ, ພໍໄດ້ເຮັດຄລິບເຮັດຫຍັງຜ່ານທາງບຸດຢູທູບນີ້ເນາະ ພີ່ນ້ອງ. ດີໃຈນ້ອງໃຫ້ເປັນກຳລັງໃຈເນາະ ແລ້ວກໍເຫັນໃຈ. ຂໍຂອບອົກຂອບໃຈນ້ອງຢູ່ນີ້ເນາະ ແລ້ວກໍໃຫ້ນ້ອງທຸກໆທ່ານເນາະ ພີ່ນ້ອງເນາະ, ເອັຟຊີທຸກໆທ່ານທີ່ໜ້າຮັກ ພີ່ນ້ອງເອີຍເນາະ, ດີໃຈ ໃຫ້ນ້ອງເພິ່ນເຫັນໃຈ. ກາງຄືນກໍມີແຕ່ ກາງຄືນແລ້ວກໍເຮັດວຽກ ພີ່ນ້ອງເອີຍເນາະ, ເລີ່ມຕັ້ງແຕ່ພີ້ແຫຼະ 5-6 ໂມງແລງພຸ້ນແຫຼະ ພຸ້ນແຫຼະ ຮອດ 6 ໂມງເຊົ້າ 5 ໂມງເຊົ້າ 6 ໂມງເຊົ້າພຸ້ນແຫຼະ ພີ່ນ້ອງເນາະ. ວຽກບໍ່ຫຼາຍກໍນັ້ນຢູ່ ມີເວລານັ້ນຢູ່ເນາະ, ຄັນວຽກຫຼາຍແລ້ວກໍວຽກຊໍແລ້ວກໍຢູ່ ມີແຕ່ວ່າພໍ່ປັນກໍຊິຍາມເຮັດຄລິບນັ້ນແຫຼະເນາະ ຕອນເຊົ້າຕອນແລງ ຫຼືວ່າຕອນກາງຄືນກໍ 9 ໂມງ 10 ໂມງພຸ້ນແຫຼະ 11 ໂມງ ພະຍາຍາມປັນກັນສູ້ ເພື່ອໃຫ້ມັນຜ່ານເນາະ ພີ່ນ້ອງເນາະ. ຈັ່ງໃດ ມາກາງເວັນກະນອນ ນອນໝົດມື້ເລີຍ ແຕ່ເຊົ້າຮອດຄ່ຳພຸ້ນແຫຼະ 4-5 ໂມງແລງພຸ້ນແຫຼະ ກໍຈັ່ງໄດ້ຕື່ນກິນເຂົ້າກິນນ້ຳ ກະກຽມໄປວຽກກາງຄືນ ຄືກັບກາງເວັນນີ້ແຫຼະ ພີ່ນ້ອງເອີຍ, ມີທີມງານກາງຄືນ. ກໍດີໃຈ ອ້າຍນ້ອງເຫັນໃຈ ໂອ້ ອ້າຍນ້ອງກໍເອົາໃຈຊ່ອຍ ຄືວ່າແຫຼະເນາະ ເຫັນໃຈ. ເທີນເຮັດມາແລ້ວເດ້ວ່າ ຕັ້ງມາແລ້ວເດ້ ເຮັດມາແລ້ວເດ້ ຮອດກາຍເຄິ່ງມາແລ້ວວ່າ ເປັນໃດກໍເອົາໃຈຊ່ອຍວ່າຊັ້ນ. ດີໃຈຫຼາຍ ພໍ່ປັນກໍໄດ້ ຄວາມຄິດວ່າບໍ່ມີໃຜ ໃຜກໍຄືວ່າແລ້ວກໍບໍ່ຢາກເຂົ້າດອກເນາະ ພີ່ນ້ອງ, ແຕ່ວ່າໃນເມື່ອມັນອັນນັ້ນຈຳເປັນ ກໍຈຳເປັນໄດ້ໄປ. ມັນບໍ່ມີໃຜດອກ ໄປຢູ່ມັນບໍ່ມີສັນຍານ ປ່າດົງພົງໄພເນາະ ພີ່ນ້ອງ. ຄົນເຮົາເຄີຍຫຼິ້ນໂທລະສັບ ເບິ່ງໂລກທາງໄກນະ ມັນສະບາຍ ແຕ່ວ່າໄປຢູ່ໄຟກໍບໍ່ມີ ພີ່ນ້ອງເອີຍ. ໃຊ້ຈັກໄຟກໍຈັກໄຟນ້ອຍ ຕິດພໍແຕ່ໄດ້ອັນສາກໂຄມ ສາກໂຄມເຢິງນີ້ ສາກໄຟໄຕ້ ລູກນ້ອງປັ່ນເຄື່ອງແລ້ວກໍແລ້ວ. ຄືນມາກໍໄດ້ມອດຟືນມອດໄຟ ຈັກສຽງນົກ ສຽງໜູ ສຽງອັນນ່າ ລີງຂະແດງແລ້ວ ຍາມຮ້ອງຍາມເຊົ້າ ພີ່ນ້ອງເອີຍ. ໜາວກໍໜາວອີກ ຂໍໂທດຂໍອະໄພ ເປັນຫວັດ ມັນຮ້ອນໜາວ ຮ້ອນໜາວ ກາງເວັນມາລະຮ້ອນ ຍາມແລງຍາມເຊົ້າມາລະໜາວ ພີ່ນ້ອງເອີຍ. ນັ້ນແຫຼະ ອັນນັ້ນແຈ້ງອັນໃຫ້ພີ່ໃຫ້ນ້ອງຟັງກໍໄດ້ ພີ່ນ້ອງເອີຍເນາະ. ກໍດີໃຈ ພໍ່ປັນກໍດີໃຈຫຼາຍເນາະ ທີ່ໄດ້ສ່ຳວ່າຢູ່ໃກ້ເນາະ ສ່ຳວ່າຢູ່ໃກ້ອ້າຍນ້ອງແຫຼະເນາະ ໂທຫາຄອບຄົວລຸງເມເນາະ ເອື້ອຍອ້າຍນ້ອງເນາະ ໄດ້ເຮັດຄລິບໃຫ້ນ້ອງເບິ່ງ FC ທຸກທ່ານໄດ້ເບິ່ງເນາະ. ກໍຍັງຊິໄດ້ເຂົ້າໄປຢູ່ພຸ້ນຢູ່ດອກ ເພາະວ່າໄດ້ໝູນໄປ ເພາະວ່າໄດ້ເຂົ້າກໍ ເພາະວ່າເຂົາໃຫ້ອັນນັ້ນ ພໍ່ປັນນີ້ເປັນຮອບອັນສຸດທ້າຍລັກສະນະນີ້ນະ. ຄັນຖ້າວ່າຍັງບໍ່ຜ່ານກໍເຂົາຊິເລີ້ນໄປອີກ ຖ້າວ່າຜ່ານແລ້ວກໍເຮົາລອງພໍ່ປັນໄປ ກໍພໍ່ປັນຊິເຂົ້າໄປນະ. ເພາະວ່າອ້າຍນ້ອງເພິ່ນຢາກໃຫ້ອັນນ່າ ມັນຜ່ານກົດຢູທູບນີ້ກ່ອນ ພີ່ນ້ອງເອີຍເນາະ. ກໍຂໍຂອບອົກຂອບໃຈອ້າຍນ້ອງທີມງານນີ້ແຫຼະເນາະ ທີ່ໃຫ້ກຳລັງໃຈ ທີ່ເປັນກຳລັງໃຈໃຫ້ແດ່ ແລ້ວກໍກັບອ້າຍນ້ອງທຸກໆທ່ານ FC ທຸກທ່ານແຫຼະເນາະ ພີ່ນ້ອງເອີຍ ທີ່ເປັນກຳລັງໃຈໃຫ້ມາຕະຫຼອດເນາະ ສະໜັບສະໜູນ ອຸດໜູນ. ນີ້ກໍສຽງມັນອົນ ພີ່ນ້ອງເອີຍ ສຽງລົດ ສຽງຈັກ ສຽງກັບເຂົາຕັດຫີນເດ້ ພີ່ນ້ອງເນາະ. ມັນຢູ່ໃກ້ບ່ອນນອນນີ້ເນາະ ສຽງເຂົາເຮັດວຽກ ພີ່ນ້ອງເອີຍ ຍາມໝູ່ເຮັດວຽກບ່ອນນອນເນາະ. ດັງເລີຍ ຕັດ ເມື່ອຄືນນີ້ທີມງານພວກອັນນັ້ນ ພວກວິຊາການ ພວກຈີໂອເຂົາ ພີ່ນ້ອງ ເຂົາ ຊາວບ້ານຝານມາຂາຍ ຝານບັກໃຫຍ່ 28 ໂລ 17 ໂລ 28 ໂລ ແພງ ຄ່ອນຂ້າງຈະແພງຢູ່ ໂລໜຶ່ງ 60 ພັນ ນີ້ກໍຊື້ລ້ານປາຍ ມາກໍແຊກັນເນາະ ເຮັດຄົວນຳເຂົາ ຕອນແລງບໍ່ທັນໄດ້ກິນນີ້ແຫຼະ ມາຄົບໜ້າຄົບຕາ ພໍໄດ້ປ່ຽນອາຫານ ພີ່ນ້ອງເອີຍ. ຂອງກິນກໍມີຢູ່ ຢູ່ນີ້ກໍຂອງກິນກໍຄືວ່າແຫຼະ ຂອງກິນຄືກັບບ້ານເຮົາຫັ້ນແຫຼະເນາະ ມີປາດຸກ ປາດຸກພັນ ປາດຸກ ແລ້ວກໍປາທູ ພີ່ນ້ອງເນາະ ໄກ່ ໝູ ເປັດ ປາປ໋ອງ ມີຫຼາຍອັນຫຼາຍຢ່າງຢູ່ ມີຕຳບັກຫຸ່ງ ໝາກຖົ່ວຢູ່ ພີ່ນ້ອງ ແຕ່ວ່າມີປ່ຽນຢູ່ ແຕ່ວ່າເຫິງໆ ເຮົາໄດ້ກິນແບບອັນນ່າ ສັດປ່າ ຫຼືວ່າແບບໜໍ່ໝາກໜໍ່ໄມ້ຊັ້ນນະ ມັນກໍປ່ຽນອາຫານໄປ ກໍເປັນກິນຢູ່ ພີ່ນ້ອງ. ຄັນຖ້າພີ່ນ້ອງຜູ້ໃດບໍ່ກິນບໍ່ນັ້ນກໍຂໍໂທດຂໍອະໄພເດີເນາະ ພີ່ນ້ອງເນາະ. ມີແຕ່ຄລິບນີ້ກໍລາພີ່ລານ້ອງກ່ອນເນາະ ພີ່ນ້ອງເນາະ. ຖ້າວ່າຜິດພາດປະການໃດ ກໍຂໍໂທດຂໍອະໄພຫຼາຍເນາະ ພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍເດີ ພີ່ນ້ອງເດີ. ຖ້າຜິດພາດປະການໃດກໍມີແຕ່ວ່າໃຫ້ພີ່ນ້ອງແນະນຳຕັກເຕືອນເນາະ ພີ່ນ້ອງເນາະ. ຖ້າຊັ້ນບໍ່ຖືກກໍຊິບໍ່ຖືກ ກໍຂໍບອກຂໍສອນກັນໄປເນາະ ພີ່ນ້ອງ. ແລ້ວກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງລຸງປ້າອາເນາະ ໝູ່ເພື່ອນມິດສະຫາຍທັງຫຼາຍເນາະ ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ເຈັບຢ່າໄດ້ໄຂ້ຢ່າມີເດີພີ່ນ້ອງເດີ ລ່ຳລວຍໆທຸກຄົນເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ບັນລຸໜ້າທີ່ການງານທຸກປະການ ທຸກໆທ່ານເນາະ ພີ່ນ້ອງເນາະ. ກໍພົບກັນຄລິບໜ້າເນາະ ພີ່ນ້ອງເນາະ. ບາຍ.